ສະບາຍດີທ່ານຜູ້ຊົມ, ມື້ນີ້ມາ ໄດ້ມາພໍ້ຜູ້ບ່າວໂສດລ້ຽງຄວາຍອີກ. ສະບາຍດີ. ເຈົ້າຊື່ຫຍັງບ່າວ? ສິງ. ບ່າວສິງ. ໂອ້ ຄວາຍເຈົ້າເບິດບໍ່ນີ້? ໂອ້ ຫຼາຍເນາະ. ຈັກໂຕທັງໝົດ? 20 ໂຕ. 20 ໂຕ. ຢູ່ຖຽງນາແດ່. ນີ້ 20 ໂຕ. ຢູ່ຖຽງນານະ ຈັກໂຕເກາະ ເກີດລູກໃໝ່ນະ? ສອງ. ສອງໂຕ. ໂອ້ ນີ້ 20 ໂຕນີ້. ຫຼາຍເດີຄວາຍເພິ່ນ ຄວາຍບ່າວສິງ ບ່າວສິງເມືອງນອງ. ມີແຕ່ໂຕງາມໆ ໂຕໃຫຍ່ໆ ເນາະ. ຍັງໂສດຢູ່ເດີເຈົ້າຂອງຄວາຍນີ້. ມື້ໃດຊິເອົາເມຍບໍ່ສິງ? ບໍ່ເອົາ. ໂອ້ ໄດ້ຄວາຍຫຼາຍປານນີ້ຍັງບໍ່ເອົາເມຍຢູ່. ບໍ່ມັກບໍ່? ບໍ່ມັກຜູ້ຍິງອີກ. ໄປຫຼິ້ນຫາດິນແກກເອົາ. ຄັນເອົາເມຍແລ້ວໄປຫຼິ້ນຍາກເນາະ ໄປໃສມາໃສກໍຍາກ. ເຂົາວ່າ ໄດ້ຍິນເຂົາວ່າຫວານຢູ່ເດີ. ຮະ? ບັດບຸນຜ້າປ່ານີ້ເຂົາວ່າເອົາວົງດົນຕີມາ. ບຸນຜ້າປ່າບ້ານເຮົານີ້? ເອີ. ແມ່ນແລ້ວ. ຍັງດົນບໍ່? ເອີ ເດືອນ 4 ນີ້. ເດືອນ 4 ນີ້ ເດືອນໜ້າ. ເອີ ໂອ້ ພໍດີແລ້ວ ຂາຍຄວາຍຈັກໂຕເນາະ. ພາຜູ້ສາວເຂົ້າກິນເບຍເນາະ. ລ້ຽງຄວາຍມາດົນແຫຼະ ໄປປົດປ່ອຍຈັກມື້ແດ່ເຈົ້າກະ. ໂອ້ ຫຼາຍອີ່ຫຼີຄວາຍເພິ່ນ. 20 ປາຍໂຕ. ອໍ ເໝືອນໂຕໃຫຍ່ໆ ປຸ້ງແມ່ມານບໍ່ນະ? ມານໝົດ. ຈັກໂຕແມ່ມານນະ? ສາມ. ສາມໂຕ. ໂອ້ ຍັງຊິເພີ່ມຂຶ້ນອີກໄດ໋ ງົວຄວາຍເພິ່ນນີ້. ງົວບໍ່ມີບໍ່ນີ້? ຢູ່ບ້ານນັ້ນ. ໂອ້ ງົວນະໃຫ້ເຂົາເຈົ້າລ້ຽງ. ບ້ານໂລະນະ ບ້ານທີ່ ບ້ານອາຫຼອງ. ບ່າວສິງເດີ ຊາຍໂສດປະຈຳເມືອງນອງ. ງົວຄວາຍເພິ່ນຫຼາຍຄັກແນ່.